ກ້າມບໍ່ມີແລ້ວດຽວນີ້. ໂດຍ ບໍ່ມີແລ້ວ. ບໍ່ແມ່ນແລ້ວພີ່ນ້ອງເອີຍ ເປັນອັນວ່າ ອັນດັບໂບ້ນຳຫຍັງນີ້ນີ້ນະ ເບິດກ້າມແລ້ວດຽວນີ້. ກ້າມນ້ອຍແລ້ວເນາະ ຊ່ວງນັ້ນຮູ້ສຶກວ່າກ້າມໃຫຍ່ເນາະ ດຽວນີ້ກ້າມບໍ່ຄ່ອຍປານໃດ. ແລ້ວລະບໍ່ສາວໆ ເຈົ້າ? ແລ້ວລະ ເອົາແມ່ ເອົາແມ່ ພໍແລ້ວ ພໍແລ້ວ ພໍແລ້ວ. ເອົາ ໃຫ້ ບໍ່ເປັນຫຍັງ ໃຫ້ຄ່ອຍກິນ. ໂອ້ ຄັບ ເພິ່ນກະເຮັດກ່ອງໃສ່ອີກເນາະ. ເຮັດກ່ອງແລ້ວ. ໂອ້ ໃສ່ກ່ອງຄັກເດ້. ໂອ້ ຄືອັນນັ້ນແທ້. ນີ້ຊິເອົາອັນນີ້ຫົດບໍ່ບັດນີ້? ຮະ? ເອົານີ້ໂລຍບໍ່? ເຮັດຂະໜົມບໍ່? ບໍ່ ຢ້ານແຄ້ນ. ປັບ ລົງມາບາດທີນີ້ເນາະ ທາງບ່າວສອນເຮົາ ມາແຕ່ໃສບຸນີ້ ເປື້ອນເລີຍ ບໍ່ໄດ້ຄ່ອຍຢູ່ພີ່ນ້ອງເອີຍ ໄປຢ່າງດຽວເລີຍຊ່ວງນີ້ເນາະ. ແມ່ນນອນພຸ້ນຈັກດອກຄືນນີ້ ບ່າວສອນ ນອນພຸ້ນບໍ່? ໂດຍ. ຫາກມານີ້ບໍ່ນີ້ນະ? ສະບາຍດີ. ປ້າ ໂອ້ ບໍ່ຄ່ອຍເຫັນຢູ່ດຽວນີ້ເນາະ. ໂດຍ. ໄປ ໄປຕໍ່ຢູ່ ຍັງໄປຢູ່. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ບໍ່ໄດ້ເອົາລົດໄປບໍ່? ລົດມາ. ເອົາລົດໃຫຍ່ໄປບໍ່? ເຂົາມີລົດໃຫຍ່. ນີ້ຄືໄປເອົາແຮງເລື້ອຍແທ້ສອນຊ່ວງນີ້ ຄືໄປເອົາແຮງເລື້ອຍແທ້ຊຸມື້ນີ້? ອ້າວ ບໍ່ໄດ້ເອົາແຮງຕາຍແຕ່ມັນເອົາມີແຕ່ສອງຄົນ ເຮົາຊິກິນໄຫວບໍ່? ໂອ້ ຈົນມື້ໃດຊິຮອດຄິວເຈົ້າຈັ່ງບັດນີ້? ຈັກລະ. ຮະ? ຈັກລະ. ມີເຄິ່ງບໍ່? ຍັງເອົາແຮງ. ເທົ່າຂອງໝູ່ແລ້ວພຸ້ນບໍ່? ບໍ່ໄດ້ແລ້ວກໍຮອດມື້ກ່ອນ. ບັດເວລາອັນມາເຮັດຂອງເຈົ້າຊິປະມານຈັກຄົນເຈົ້າ? ຄິດວ່ານະ ປະມານ 40. 40 ຄົນພຸ້ນນະ ກະໃຫ້ແລ້ວມື້ດຽວບໍ່? ສະເພາະກົ້ນເນາະ. ໂດຍ. ແຕ່ວ່າຂຶ້ນນີ້ບໍ່ແລ້ວເນາະ ມື້ດຽວເນາະ. ໂດຍ. ມື້ດຽວຂຶ້ນ ໃຫ້ຂຶ້ນແລ້ວມື້ດຽວ ມື້ກ່ອນນັ້ນຄາວດຽວດອກ. ກົ້ນນະບໍ່ໄດ້ເຫິງບໍ່? ເອົາ ແຕ່ວ່າຄວາມຄິດເຈົ້ານີ້ຄື 40 ຄົນນີ້ ທັງກົ້ນ ທັງຂົນຂຶ້ນລົດ. ໂດຍ. ຄົນ 20 ຄົນ. ຂຶ້ນນຳ 40. ເພາະວ່າຊ່ວງນີ້ກະມີແຕ່ໄປເອົາແຮງພີ່ນ້ອງເນາະ. ແຕ່ວ່າຕັດລຳມັນແລ້ວແລ້ວເນາະ ແລ້ວຮຽບຮ້ອຍແລ້ວ ເຫຼືອແຕ່ວ່າລໍອັນນັ້ນອັນນີ້ ທັງໝູ່ແລ້ວ ແລ້ວກໍຈັ່ງມາຮອດຄິວເຈົ້າເນາະ. ໂດຍ. ໄປຊຸມື້ພີ່ນ້ອງເນາະ ບໍ່ຄ່ອຍໄດ້ຢູ່ ຄ່ອຍໄດ້ພັກ ຊ່ວງນີ້ກໍ ຄັນເວົ້າວ່າເຂົາຈ້າງນີ້ໄດ້ແລ້ວປະມານ 5 ລ້ານ 6 ລ້ານ ຖົງອີ່ຫຼີ. ຄັນຈ້າງເປັນເງິນບໍ່? ມັນບໍ່ໄດ້ຄ່ອຍຈ້າງກັນເນາະ. ຈ້າງກັນ ມັນບັດ ຄິດເດ້ ເຂົາໄດ້ແລ້ວ 15 ຫຼັງຄາແລ້ວເຮົາໄດ້. ສະເພາະອັນເຈົ້າໄປນີ້ ອັນເອົາແຮງນີ້ໄດ໋. ໂດຍ. 15 ຫຼັງຄາ. ໂດຍ. ຫຼັງຄາໜຶ່ງເຈົ້າໄປຈັກມື້? ສາມຄົນ. ສາມຄົນ. ອໍ ນີ້ເຂົາວ່າໄດ້ລະ 5 ລ້ານ. ຈ້າງ ຄັນເຂົາຈ້າງມື້ 150,000 ແຕ່ເຂົາບໍ່ໄດ້ຈ້າງ. ຄັນສົມມຸດວ່າຈ້າງມື້ 150,000 ເນາະ. 150,000 100,000 ຜູ້ຍິງ 100,000 ຜູ້ຊາຍ 150,000. ເພາະວ່າຜູ້ຊາຍນີ້ຊິໜັກກວ່າຜູ້ຍິງເນາະ. ໂດຍ. ແຕ່ວ່າອັນນີ້ເຮົາໄປເອົາແຮງເອົາ ຄືຖ້າສົມມຸດວ່າຄືເຈົ້າບໍ່ມີສວນມັນຕົ້ນນີ້ ເຮົາຕ້ອງເອົາເປັນເງິນເນາະ. ເຂົາບໍ່ໃຫ້ໄປ. ເຂົາບໍ່ໃຫ້ໄປອີກບໍ່? ໂດຍ. ໄປເຮັດຫຍັງ? ເອົາ ເວົ້າງ່າຍຄືມີແຕ່ວ່າຜູ້ມີສວນມັນ ຫຼືວ່າມີສວນກ້ວຍເທົ່ານັ້ນເນາະ. ໂດຍ. ທີ່ວ່າອາໄສຄືນແຮງກັນໄດ້ເນາະ. ໂດຍ. ອໍ ຖ້າຊັ້ນກໍບໍ່ໄດ້ພີ່ນ້ອງເອີຍ. ຫົກມື້ນີ້ບໍ່ໄດ້ພັກເລີຍ ຕໍ່ແຕ່ມື້ນັ້ນ ຕາຍນີ້. ເມື່ອ ສົມມຸດວ່າເມື່ອແລ້ວນີ້ ເຫັນແລ້ວແລ້ວ ໄປກົ້ນຕໍ່ອີກ ຊວນເຂົາຜູ້ນັ້ນອີກ ຕໍ່ເລີຍ. ມັນແບບວ່າ ຄືມື້ນີ້ແລ້ວຂອງສວນອີກຜູ້ໜຶ່ງ ແລ້ວກໍຕໍ່ອີກຜູ້ໜຶ່ງອີກ. ໂດຍ. ຕອນແລງນີ້ກົ້ນ ມື້ອື່ນແລ້ວຂຶ້ນອີກ. ມັນແບບວ່າບໍ່ໄດ້ພັກເລີຍເນາະ. ໂດຍ. ມັນເຮັດຍາວເລີຍເດ້ ແບບວ່າ ຄືແບບວ່າເຮັດຄືຂອງ ແລ້ວຂອງຜູ້ນີ້ມື້ນີ້ນີ້ບໍ່ໄດ້ວ່າພັກເນາະ. ໂດຍ. ແລ້ວມາຕໍ່ຂອງຜູ້ນີ້ເລີຍຕອນຄືນກັນເນາະ. ໂດຍ. ເມື່ອຍຕິພີ່ນ້ອງເນາະ. ຕາມຈິງມັນ ກໍເຮົາແລ້ວ ຕາມຈິງມັນກໍຕ້ອງໄດ້ພັກແດ່ເນາະ. ໂດຍ. ຈັ່ງບໍ່ເມື່ອຍແດ່. ອັນນີ້ກໍ ໂອ້ ເມື່ອຍແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ ເບິ່ງໆ ຂ້ອຍໄປເອົາດີໂຟກ່ອນເດີ ແກ້ເມື່ອຍກ່ອນແປັບໜຶ່ງ. ເບິ່ງໆໆ ເອົາ ເອົາ ເບິ່ງ. ຂອບໃຈຫຼາຍໆ. ອັນນີ້ສະປອນເຊີ. ໂດຍ. ຫຍັງ ໃຜ? ລັງນົກແທ້. ລີໂຟ ນີ້ ນີ້ເຫັນບໍ່ ສອງນິ້ວ ສູ້ໆ ແມ່ນບໍ່? ເອົາ ແກ້ເມື່ອຍເນາະ. ເອົາ ສະບາຍດີເດີພີ່ນ້ອງເນາະ. ພໍດີປ້ອນທາງບ່າວສອນເພິ່ນມາແຕ່ເອົາແຮງພີ່ນ້ອງເອີຍ ແຕ່ວ່າກໍຍັງບໍ່ໄດ້ຈົບດອກ ກຳລັງຊິໄປຕໍ່ເນາະ. ເມື່ອຍເນາະ ສອນເນາະ ຄືມື້ເນາະ. ບໍ່ໄດ້ພັກເລີຍລະວະ. ພຸ້ນເຂົາກໍມາໝົດແລ້ວ ໝົດແກ່ຕົວນີ້ໝົດແລ້ວນະ ເຂົາໄປ ມາແລ້ວ. ໃສ ເອົາລົດລົງມາແລ້ວບໍ່? ດຽວລົດມາ ລົດຮອນໄດມາ. ເອົາລົດຮອນໄດມາແລ້ວກໍໄປຕໍ່ເລີຍ. ຕາຍແລ້ວແບບນີ້ ບໍ່ໄດ້ຫຼັບບໍ່ໄດ້ນອນ. ລາວວ່າຖ້າຄິດເປັນເງິນກໍໄດ້ຢູ່ປະມານ 5 ລ້ານລາວວ່າ 15 ຫຼັງຄາ. ເອົາແຮງກັນ ແຕ່ວ່າເພິ່ນວ່າບໍ່ຈ້າງແບບນັ້ນເນາະ. ຫຼັງຄາໜຶ່ງຫັ້ນສາມຄົນແມ່ນບໍ່? ເອົາໄປ ຫຼັງຄາໜຶ່ງສາມຄົນ. ບາງເທື່ອກໍພໍເຮົາເມົາເຫຼົ້າ ດຽວເຮົາສອງ ພໍເຮົາບໍ່ໄດ້ເມົາ ໄປ ເຖິງມື້ມັນເມົາ ມັນບໍ່ໄປ. ເຖິງມື້ມັນເມົາແມ່ນຈົບເນາະ. ໂດຍ. ກໍຄືລາວໄປໃສຊັ້ນມື້ນີ້? ລາວໄປຕັດມັນຕົ້ນ. ຕັດຍັງບໍ່ໄດ້ເບິດຄັກບໍ່ຂອງເຈົ້ານະ? ເອົາ ຕາມັນເດ້ ແບບເອົາທີ່ໂຕເຮົາກອງໄວ້ນະ ໄປເອົາໄວ້ຢູ່ນອກເດ້. ອໍ ລຳມັນບໍ່? ໂດຍ. ເພາະວ່າເວລານັ້ນເຮົາກົ້ນນະ ແມ່ນເຮົາຫຼຸດເລີຍເນາະ. ໂດຍ ແບບມັນແຫ້ງແລ້ວໃບມັນເດ້ ມັນຈຶ່ງຍໍແບບ ມັນບໍ່ໄດ້ໜັກ ມັນກໍບໍ່ໜັກເນາະ. ໂດຍ ແບບເຮົາຕັດແລ້ວເຮົາຍໍເລີຍ ມັນໜັກໂພດ ເພາະວ່າໃບມັນຫຼົ່ນ. ໂດຍ ອັນນີ້ມັນຫຼົ່ນໃບມັນ ມັນເປັນຂີ້ຝຸ່ນຢູ່. ເພາະວ່າເຮົາບໍ່ໄດ້ຕັດປາຍມັນເນາະ ແຕ່ວ່າລໍໃຫ້ໃບມັນຫຼົ່ນເອງ ແລ້ວກໍແມ່ນເອົາໄປໄວ້ນອກ ເວລານັ້ນກໍເປັນໄປປູກເລີຍເນາະ. ໂດຍ. ຈ່ອຍລົງຢູ່ໄດ໋ເນາະ ຊ່ວງນີ້ເນາະ. ໂດຍ ຈ່ອຍລົງ. ໃຊ້ງານໜັກພີ່ນ້ອງເອີຍເນາະ ກ້າມບໍ່ມີແລ້ວດຽວນີ້. ໂດຍ ບໍ່ມີແລ້ວ. ບໍ່ແມ່ນແລ້ວພີ່ນ້ອງເອີຍ ເປັນອັນວ່າ ອັນດັບເບິນນຳຫຍັງນີ້ນະ ເບິດກ້າມແລ້ວດຽວນີ້. ກ້າມນ້ອຍແລ້ວເນາະ ຊ່ວງນັ້ນຮູ້ສຶກວ່າກ້າມໃຫຍ່ເນາະ ດຽວນີ້ກ້າມບໍ່ຄ່ອຍປານໃດ. ແລ້ວແລ້ວບໍ່ສາວໆ ເຈົ້າ ແລ້ວແລ້ວ? ແລ້ວແລ້ວ. ແລ້ວແລ້ວ. ກ້ຽງງາມແລ້ວເນາະ. ແລະ ຖ້າລົດເພິ່ນມາພີ່ນ້ອງເອີຍ. ໄປແຕ່ເຊົ້າແມ່ນບໍ່ນີ້ ຫຼືວ່າແຕ່ຄືນນີ້? ແຕ່ເຊົ້າ ແຕ່ມື້ຄືນນີ້ແຫຼະ. ນອນໄປຫຼິ້ນມ່ວນນຳໝູ່ເລີຍ. ນອນເລີຍ. ຖ້າເຮົາໄປຫຼິ້ນມ່ວນນຳໝູ່ ໝູ່ຈຶ່ງໄດ້ໄປຫຼິ້ນມ່ວນນຳເຮົາ. ແບບເວລາມັນເຮົາເນາະ. ໂດຍ ເວລາມັນເຮົາ ໂອ້ ໝູ່ຈະໄດ້ມາຫຼິ້ນມາແອ່ນນຳ ມັນມ່ວນແຫຼະຄົນເຮົາ. ຖ້າວ່ານອນເຝົ້າຜູ້ໜຶ່ງສອງຄົນກໍມ່ວນ ບໍ່ມ່ວນເດ້ເນາະ. ໂດຍ ສອງຄົນພໍ່ລູກ ແວ່ໆໆ ເຮັດແນວໃດ? ອັນນີ້ຜູ້ກັບປະການໜູ ເທື່ອໃດສອງໂຕສາມໂຕ ມາປີ້ງຊຸມແຊວກັນ. ໂດຍ ແບບເຂົາກໍອັນນັ້ນອີກ ເອົາເຫຼົ້າອີກກິນເດ້ ເຫຼົ້າແກ້ວໜຶ່ງ. ພໍດີມ່ວນເນາະ. ໂດຍ ແບບເຊົາໃຫ້ເຊົາເມື່ອຍເດ້. ເອົາເຫຼົ້າ ແກ້ເມື່ອຍວ່າຊັ້ນຊະ. ເຮົາໄດ້ປະການໜູ ແລ້ວກໍເມືອ ແລ້ວກໍຕົ້ມໜູກິນ. ໂດຍ ໂດຍ ແລະເນາະ ແກ້ເມື່ອຍແກ້ຫຍັງ ມັນຈຶ່ງມ່ວນເດ້ ເຮຮາເດ້ ມ່ວນ. ອັນນີ້ກໍຕ້ອງຈອດຮັດຕົວນີ້ອີກເນາະ. ໂດຍ ຊັ້ນບໍ່ໄດ້ເລີຍ 40 ພັນແລ້ວ ນີ້ ເພາະວ່າໃສ່ເຫຼັກຕົວນີ້ມາຮັດຕົວນີ້ອີກ ຢ້ານ ເພື່ອປ້ອງກັນບໍ່ໃຫ້ມັນສີກອັນນີ້. ໂດຍ. ຂະໜາດເຫຼັກອັນນີ້ງັດກໍຍັງສີກເນາະ ຄິດເບິ່ງຄວາມອັນວ່າ ອີຫຍັງ ຄວາມອັນວ່າອັນມັນແຂງເນາະ. ໂດຍ. ຖືວ່າແຂງເຕີບເດ້ພີ່ນ້ອງ. ເຫຼັກງັດ ສັກຈຸກ ງັດຂຶ້ນ ງັດຂຶ້ນ ຊິໄວຢູ່ ທຸກທີ ຜອມແຮງເບິ່ງນີ້ ເສົ້າໝອງໄດ້ຊ່ວງນີ້. ໂອ້ ມີແຮງອັນນີ້ ມີແຮງໄດ້ດຽວນີ້ນະ ເນາະ. ສະບາຍດີພີ່ນ້ອງເດີ ເອົາ ເພີ່ມພະລັງ ເຄັກຫິມະ. ຮະ ເຄັກຫິມະ. ໂອ້ຍ ຍືດຄັກເດ້ນີ້ ກິນມາໂລດ ເອົາແກະ. ເອົາ ອັນນີ້ກໍເພີ່ມພະລັງກັນໄດ້ນີ້ ກິນ. ໃຊ້ຕົວນີ້ເດ້. ເບິດລະຕົວນັ້ນ. ໂອ້ຍ ຕົວນີ້ນັ້ນ ຊຸໆ ຄືຊິແມ່ນເນາະ ສອງນິ້ວອະ. ວ່າຕົວ ນີ້ ຄັກເດ້ນີ້ ແຊບຄັກເນາະ. ຍືດເດ້. ໂອ້ ຫອມແນ່ນອນເນາະ. ຫອມເດ້. ເອີ ຫອມເດ້. ເຄັກ ລອງແມ່ນຫຍັງ ເຄັກໝາກພ້າວ. ມີຢູ່ ມີຫຼາຍກ້ອນຢູ່. ແມ່ນບໍ່? ເອົາມາອີກແມ ເອົາມາອີກແມຊະ. ພໍແລ້ວ ຂອງດີມີໜ້ອຍ. ໄວ້ ເນາະ ມາອ່ອຍກັນນັ້ນຊິຈັກນີ້. ອ່ອຍ ພໍຢາກໄດ້ ໃຫ້ໄປຊື້ໃໝ່ ເອົາບໍ່? ແຊບ ເອີ. ແມ່ນດີບໍ່ເອີຍ? ມາຈັບມືໄດ້ຫຍັງ ແຊບເນາະ. ເບິ່ງ ຂ້ອຍຊິມເບິ່ງກ່ອນ. ຄັກເລີຍບໍ່? ປາດໂທ້. ຫອມເນາະ ຫອມພ້າວເນາະ. ນິ້ມເນາະ. ກິນໄດ້ຖົງໜຶ່ງ ແຕ່ວ່າໃຫ້ເຈືອງນະກ່ອງໜຶ່ງ ເມື່ອວານນີ້ນະ ເຮົາຂຸດນັ້ນນະ. ໂອ້ ຄັກອີ່ຫຼີ. ຄັກໆໆ ເອົາມາຄືນເລີຍອີກເດີ ໄປກິນໄປແລ້ວນີ້. ແຊບໆ. ບໍ່ ນິ້ມເນາະ. ຕິດແຂ້ວ ໃຫ້ກວ່າຜູ້ເຖົ້າ. ດຽວຂ້ອຍຫິວເຂົ້າ ເຂົ້າເຊົ້າຂ້ອຍແລ້ວນີ້. ເຂົ້າເຊົ້າພີ່ນ້ອງ. ກິນເຂົ້າ ກິນເຂົ້າ. ໄປວຽກຕໍ່ອີກຢູ່ບໍ່? ໄປແລ້ວ ຖ່າຍລົດມາ. ບຸດບໍ່ທາງຫຼັງ? ບຸດເລີຍ ປືນໃຫຍ່. ໂຄດຫຼອນເນາະ. ປືນໃຫຍ່ຍິງນົກ. ໂອ້ ບຸດ ຕຽມໄປຕໍ່. ໝົດຫົກມື້ແນວນີ້ຕະຫຼອດ ໂອ້ ຕາຍ. ເຈົ້າໄດ້ໃຊ້ມື້ໃດຊິໄດ້ກົ້ນນະ? ຍັງ. ລໍຄິວບໍ່? ຄິວຖືຄິວແທງເຈົ້ານະ. ປະມານ ເບີຫຍັງ? ອັນນີ້ເດືອນຫຍັງລະ? ເດືອນ 1 ແລ້ວ. ວັນທີເທົ່າໃດ? ວັນທີ 6 6 ແລ້ວເນາະ. ທີ 6. ສິ້ນເດືອນນີ້ຈັກເຈົ້າບໍ່? ທີ 8 ນັ້ນລະ. ວັນທີ 8 ເອົາມື້ ມື້ນີ້ບໍ່? ຍັງຖາມໝູ່ກ່ອນ ຈັກມັນມື້ເດ້. ທີ 9 ກໍຂຶ້ນເຮືອນນ້ອງເດືອງເນາະ. ທີ 9 ແລ້ວ ສ່ຽວເຈົ້ານັ້ນນະ. ທີ 9 ຢ້ານຂ້ອຍໄປວຽກແລ້ວ. ມື້ນີ້ວັນທີ 6 ທີ 6 ບໍ່? ອີກ 3 ມື້ເຮົາບໍ່ໄດ້ໄປວຽກແລ້ວ ເນາະ. ຍັງບໍ່ໄດ້ຢູ່ຫວາ? ທີ 9 ກໍໄປ ໄປເຂົາເອົາດອງກັນ ແບບອ້າຍນ້ອງກັນເດ້. ເອີ ບ້ານຢູ່ພຸ້ນເຂົາເອົາຜົວ ຂ້ອຍບໍ່ໄດ້ໄປ ໃຜຊິແຕ່ງໃຫ້ເຄື່ອງກິນເດ້. ເອີ ຍາກເລີຍ. ເພາະຢ້ານບໍ່ໄດ້ຢູ່ ເພາະວ່າຢ້ານຍາກງານແຕ່ງ. ແບບຂ້ອຍ ມາຍ້ອນຫຼັງກໍໄດ້ເນາະ ເປັນຫຍັງ. ຮະ? ອັນນັ້ນກະ ໃຜ? ມັນຂຶ້ນເຮືອນນັ້ນແຫຼະ. ຂຶ້ນເຮືອນ ບໍ່ໄດ້ຢູ່ນຳຊັ້ນບໍ່? ຢ້ານບໍ່ໄດ້ຢູ່ແລ້ວ. ເຂົາກໍກິນລົດກໍໄດ້ນະ ໂອ້ຍ. ເອົາ ຈັ່ງວ່າ ເອົາ ຄຸຍກັນເອງ. ໃຫ້ເຂົາກິນລົດກໍໄດ້. ບໍ່ເປັນຫຍັງ ຂຶ້ນໂລດ ຊິເປັນຫຍັງ ຖ້າແຕ່ຂ້ອຍ. ບໍ່ແມ່ນຖ້າ ຍັງວ່າຢາກຢູ່ນຳເນາະ. ເວົ້າງ່າຍຄືວ່າຫາຂຶ້ນເຮືອນນີ້ແຫຼະ ແຕ່ວ່າບໍ່ໄດ້ວ່າອັນນັ້ນດອກ. ຄັກແລ້ວ ທີ 9. ຄັກເນາະ. ເອົາ ທີ 10 ມັນກໍເສຍຫາຍເລີຍ. ເດືອນ 1 ວັນທີ 9 ງາມແລ້ວ. ມາຢູ່ເນາະ. ເດີນທາງແລ້ວນີ້ ທາງຕິດນ້ຳປະປານີ້. ພຸ້ນແລ້ວແຫຼະ. ແລ້ວລະບໍ່? ເຮົາກຳລັງມາແລ້ວ ຫຼັງຈາກຕິດເລື່ອຍຢູ່ນີ້. ໂດຍ ໂດຍ. ຕິດໃຫ້ແລ້ວມື້ນີ້ແຫຼະ ໂປ້ງຈາກແລ້ວມື້ນີ້. ເອົາ ຊັ້ນເນາະ ດຽວໄປເບິ່ງນຳກັນພີ່ນ້ອງເອີຍເນາະ ເປັນຈັ່ງໃດ ອັນນັ້ນນະ. ຫອມບໍ່? ເຮີ້ຍ ມາຫາເຮົາອີກແມ່ນະ. ເອີ ເບິດແລ້ວ ບໍ່ຢູ່ ຂອງດີມີໜ້ອຍ. ເອົາ ເຈົ້າຄືວ່າຍັງຢູ່ຊະ? ເອົ້າ ເບິດແລ້ວ. ອ້າວ ຍົວະຂ້ອຍກິນແລ້ວບັດເຮັດແນວນີ້ ອັນນີ້ເນາະ. ເນາະ. ດີວ່າ. ຕາຍ ຄັກອີ່ຫຼີເວີຍ ຂະໜົມ. ເອີ ມັນເປັນອັນນີ້ເດ້ ໝາກພ້າວເດ້. ໂອ້ ເມື່ອຍໆນີ້ເນາະ. ມັນເປັນ ກິນແບບນີ້ ມັນເປັນຂະໜົມ ຖືວ່າມີແຮງເນາະ ກິນແບບນີ້. ຂ້າງນອກມັນຊິໜຶບໆ. ໂດຍ. ຂ້າງໃນມັນເປັນຂະໜົມ ມັນຊິເປັນນຸ່ມໆເນາະ. ນຸ່ມໆ ນຸ່ມ ໝາກພ້າວ. ໂດຍ ເນາະ ຫອມໝາກພ້າວ. ຫອມຈວດໆ. ຢູ່ແຮງໆ ກິນເຂົ້າຊີ້ນະ ຫິວເຂົ້າວ່າຊິກິນໄປ ມີແຮງຈ່ອຍໆເນາະ. ເມື່ອຍມັນກໍບໍ່ມີ. ຊິຕາຍ ເຮັດວຽກມັນມີແຮງວ່າຊິຕາຍ. ໂອ້ຍ ໝົດຫ້າມື້ເລີຍ ບໍ່ໄດ້ພັກຫົກມື້ນີ້. ຈົນບໍ່ມີແຮງ ວຽກນີ້ຍອມເລີຍ. ເຈົ້າບໍ່ໄດ້ໄປ ຊວນເຈົ້ານ້ອຍກໍໝູ່ວຽກໄປ. ເມື່ອຍແຫຼະ. ບໍ່? ກໍໄປຊວນໜຶ່ງຮອດ 70-80 ຄົນພຸ້ນ. ໄປງານ ເນາະ ໄປຢ່າງດຽວເລີຍ. ຊວນ 10 ຊວນໝູ່ຫຼາຍ ໄປຊວນເຈົ້າບັດ 15 ຄົນ ໃຜຊິໄປ? ກໍເມືອແຫຼະ ເຂົາໃຫ້ໂຕເງິນກັນແລ້ວ ແລ້ວກໍເມືອແຫຼະ. ບໍ່ໄດ້ຊໍແຫຼະ. ຊິຢາກເຮັດເຮັດ ຊິຢາກເຮັດແລ້ວ ເຂົາໃຫ້ເງິນ ໂຕຊິມ່ວນ ໄປເອົາແຮງ ໝູ່ໃຫ້ເງິນນະ. ເຮົາບໍ່ໄດ້ມັກ ມັກສາມັກຄີກັນ ຮູ້ຈັກຄືກັນເງິນ ແຕ່ບໍ່ຢາກເດ້ ເວລາຂຶ້ນມັນ ຢາກໃຫ້ມັນເຮົາຂຶ້ນແລ້ວ. ມັນຈຶ່ງມ່ວນເດ້. ໂດຍ. ຄັນເຮົາບໍ່ໄດ້ເຮັດແນວນັ້ນ ໃຜຊິມາ ມັນກໍບໍ່ມ່ວນ. ແມ່ນນະ. ຄົນຢູ່ບ້ານເຮົາ ຄັນເຂົາບໍ່ໄດ້ໃຫ້ ເອົາໃຫ້ ເຂົາບໍ່ໄດ້ໄປ. ເຂົາຈ້າງເງິນ ເຂົາບໍ່ໄປກໍຢ່າ. ຈ້າງເງິນນີ້ເຂົາບໍ່ໄປເນາະ. ຂະໜາດຂຶ້ນກ້ວຍມື້ລະ 300,000 ຍັງເຂົາປະ ດຽວນີ້ມັນບໍ່ມີຄົນເດ້. ບໍ່? ຜູ້ຈີບນັ້ນ ຜູ້ຂຶ້ນມື້ 200,000. ແບບຕອນນີ້ແບບວຽກມັນເລີນໆ ໂລດເດ້ ແບບຜູ້ດຽວປະຜູ້ດຽວບໍ່ໄດ້ເດ້. ພໍລຽນຂາປະຈຳ ມັນຍັງພັກຜ່ອນນະ. ເນາະ ບໍ່ໄຫວເດ້ເນາະ. ໂຕບໍ່ໄດ້ສົ່ງແຮງໝູ່ ກໍເທື່ອໜ້າປີໜ້າໝູ່ບໍ່ໄດ້ເອົາເລີຍແຫຼະ ສວນເຈົ້າ. ໃຜອີກຊິໄປ ຜູ້ດຽວເຈົ້າຕອດໆໆ ເຮັດຢູ່ສວນນັ້ນກໍຕາຍແຫຼະ. ແຕ່ຊິຄົນຂຶ້ນໄດ້ບໍ່ລົດຫັ້ນ? ສວນໝູ່ແຊວໆ ຄືນົກ. ຕ້ອງຊ່ອຍກັນເນາະ. ນັ້ນແຫຼະເນາະ ອັນນີ້ຄືໄປເອົາແຮງເນາະ ເອົາແຮງ ຊ່ອຍແຮງກັນ ແລ້ວເພິ່ນກໍເອົາແຮງມາຄືນເຮົາ. ໂດຍ. ເນາະ ເວລາສວນເຮົາກະ ພີ່ນ້ອງເອີຍ 15 ຫຼັງຄາເນາະ ເຈົ້າໄປນີ້ເນາະ. ໂດຍ. ອໍ ໂຕ 15 ຫຼັງຄາ ພີ່ນ້ອງເອີຍເນາະ ໄປຕະຫຼອດເລີຍ. ເວລາກາງຄືນມ່ວນ ຮອດ 10 ຄົນນອນເຝົ້າ. ແລ້ວກໍຍິງໜູຍິງນາງຫັ້ນ ແລ້ວກໍແບບເຫຼົ້ານີ້ບອງຢາເດ້ ໃຫ້ມັນເຊົາເມື່ອຍເດ້. ໃຫ້ມີແຮງ. ໂດຍ. ເນາະ. ໂດຍ. ເຫຼົ້າບອງຢາແບບເປັກພໍດີ ວ່າໃຫ້ນອນຫຼັບມີແຮງ. ເຫຼົ້າກໍບອງຢາເດ້ ບໍ່ໃຫ້ເຊົາເມື່ອຍເຈັບເດ້. ເຮົາກໍຍັງເຈັບຢູ່ນີ້. ແມ່ນ. ເມື່ອຍໝົດ. ເຮົາກິນມັນກໍມີແຮງ ແບບວ່າໄຫຼເລືອດໄຫຼລົມ ເຮົາເຮັດ ໂດຍ ວຽກເມື່ອຍເດ້. ໂດຍ. ມັນກະໄຄກວ່າເຮົາບໍ່ໄດ້ກິນເນາະ. ໂດຍ. ເຮົາກິນແບບວ່າມັນເປັນເຫຼົ້າບອງຢາ ເຮັດໃຫ້ເຮົາກິນແລ້ວມັນມີແຮງໃນຮ່າງກາຍເຮົາເນາະ. ໂດຍ. ເວລາເຮົາເມື່ອຍແຮງໆ. ໂດຍ. ນັ້ນແຫຼະພີ່ນ້ອງເອີຍ. ມີສຸຂະພາບເດ້. ໂດຍ. ເອົາເນາະ ໃກ້ແລ້ວ ປະມານວັນທີ 8 ທີ່ຊິໄດ້ກົນ. ຄັນໝູ່ບໍ່ໄດ້ກົນ ໝູ່ບໍ່ໄດ້ກົນເນາະ ວັນທີ 9 ໜ້າຈະໄດ້ຂາຍ. ໂດຍ. ມື້ນີ້ກໍໄປກົນມັນໝູ່ ມື້ອື່ນຊິກົນ. ໄຄດອກ ໝ່ອງຂາຍໃກ້ໆ ໜຶ່ງເນາະ. ຂາຍແລ້ວກໍຕູດລົງໄປຫັ້ນເລີຍ. ໂດຍ. ຈັກໃຫຍ່ຈັກລົດເນາະ. ໂດຍ. ເບິ່ງນຳກັນພີ່ນ້ອງເອີຍ ໃບຫົວນ້ອຍຫົວໃຫຍ່ເນາະ. ຫົວຊ່ຳນິ້ວກ້ອຍ ໄປເບິ່ງມັນເຮົາ ມັນບໍ່ໃຫຍ່ເນາະ ຫົວນ້ອຍ ນ້ອຍ ນ້ອຍແດ່. ບໍ່ນີ້ ຈັກໜ້ອຍນີ້ນະນີ້. ມີແຕ່ຕຽມເລີຍເດ້ນີ້ເນາະ ມື້ນີ້ວ່າຊິນີ້ແຫຼະພີ່ນ້ອງເອີຍ ບໍ່ຕູ້ລາວຢູ່ ດຽວຊິນີ້ເລີຍພີ່ນ້ອງເອີຍເນາະ. ບໍ່ຢູ່ຊ້ຳ ບໍ່ຈັກເນາະ. ບໍ່ຢູ່ບໍ່? ຟັງເບິ່ງ. ດຽວຊິໄປຖາມກ່ອນເນາະ. ດຽວໄປເບິ່ງກ່ອນ ທາງນັ້ນກ່ອນພີ່ນ້ອງເອີຍ ຊິຊື້ໃຫ້ມັນແລ້ວກ່ອນເນາະ. ແລ້ວ ແລ້ວກໍໃຫ້ລາວທາງໄດ້ກ່ອນຂຶ້ນປີໃໝ່ ເນາະ. ງາມໜ້າເຮືອນຊານ ເພາະວ່າ ໂລ່ງເດ້. ເຂົາຊື້ດິນໃຫ້ເຈືອງ. ແມ່ນ ຊື້ອອກຈັກ 4 ແມັດ ລາວໃຫ້ 4 ແມັດ. ເທົ່າໃດ? 10,000. 10,000. ອອກສະເພາະທາງໜ້າຊີ້ນະ. ເພາະທາງນີ້ 4 ແມັດ. ໂອ້ ຍັງບໍ່? ເອົາໄປ ໄປຈ້ະ. ໂອ້ຍເນາະ. ຂອງດີມີນ້ອຍ. ເອົາ ເພີ່ມອີກກ້ອນຊະ. ເອົາໄໝ ເອົາໄໝ ພໍແລ້ວ ພໍແລ້ວ ພໍແລ້ວ. ເອົາ ໃຫ້ ບໍ່ເປັນຫຍັງ. ໃຫ້ຂ້ອຍກິນ. ໂອ້ ຄັບ. ເພິ່ນກະເຮັດກ່ອງໃສ່ອີກເນາະ. ເຮັດກ່ອງແລ້ວ. ໂອ້ ໃສ່ກ່ອງຄັກເດ້. ໂອ້. ຄືອັນນັ້ນແທ້. ນີ້ຊິເອົາອັນນີ້ຫົດບໍ່ບັດນີ້? ຮະ? ຊິເອົານີ້ໂລຍບໍ່? ເຮັດຂະໜົມບໍ່? ບໍ່ ຢ້ານແຄ້ນ. ອໍ. ມີແກ້ມນຳເດ້. ຕິດປາກເລີຍນະ ໜຽວໆ ໜຶບໆ ເນາະ. ຊິມີແຮງເນາະ. ໂອ້ ຄັກແລ້ວນີ້. ມັນເມື່ອຍ. ຄັກ ເມື່ອຍ ເມື່ອຍນີ້ກິນຫຍັງກໍແຊບເນາະ. ເຮົາເມື່ອຍ ກິນເຂົ້າບໍ່ແຊບໄດ້ ເມື່ອຍໄດ້. ບໍ່ແຊບບໍ່? ຈຸກເນາະ. ມັນແໜ້ນ ກິນເຂົ້າ ກິນເວລາເຮົາເມື່ອຍໆ ກິນໄວຫຼາຍກໍ ໂອ້ ເມື່ອຍເດ້ ແໜ້ນ ກິນເຂົ້າ. ໂອ້ ນິ້ມຄັກນີ້ເນາະ. ນິ້ມຄັກ ນິ້ມຄັກ ຊື້ຮ້ານນັ້ນບໍ່? ເບິ່ງຢູ່ເບິດຍຸກແລ້ວ ຈັກວ່າຈະນິ້ມໆ. ວັນທີ 22 ອັນນີ້ມື້ຜະລິດນີ້ເນາະ. ເບິດວັນທີ 21 ເດືອນ 6 ເນາະ ໃຄຢູ່. ວັນທີ 21 ເດືອນ 6 ປີໜ້າແມ່ນບໍ່? ເດືອນນີ້ລະ. ປີນີ້ລະ ໄດ້ເດືອນ 6 ປີນີ້ເນາະ ແຕ່ເດືອນ 6 ເນາະ. ກໍຍັງຫຼາຍເດືອນຢູ່ເນາະ. ໄປເນາະ ເບິ່ງນ້ຳປາ. ເອົາເນາະ ກິນກ່ອນ ຈະໄດ້ມີແຮງເນາະ. ດຽວລົດເພິ່ນມາກໍໄປສູ່ວຽກຕໍ່ ພີ່ນ້ອງເອີຍ. ໄປຊະ ດຽວຈັ່ງໃດກໍຄືແລ້ວ ພີ່ນ້ອງເອີຍ ໄປເບິ່ງທາງພໍ່ລຸງຂາຍເອັນທີກ່ອນເນາະ. ບໍ່ຮູ້ວ່າລາວຢູ່ຫຼືບໍ່ ຖ້າວ່ານັ້ນກໍຊິດຳເນີນການມື້ນີ້ເລີຍແຫຼະ ພີ່ນ້ອງເອີຍເນາະ. ຊິຊື້ໃຫ້ມັນແລ້ວເລີຍ ໃຫ້ມັນແລ້ວມັນທົ່ວເນາະ ເພາະວ່າເງິນກໍມາແລ້ວຫັ້ນນະເນາະ. ແຕ່ວ່າຢາກໃຫ້ມັນຈົບໆໄປ ພີ່ນ້ອງເນາະ. ລາວບຸນກໍບໍ່ຢາກຖືເງິນໄວ້ນະ ພີ່ນ້ອງເອີຍ. ຖືເງິນໄວ້ຈັກຈັ່ງໃດ ພີ່ນ້ອງເອີຍ. ຍາມບໍ່ມີລາວຢາກໝູນເນາະ ເນາະ. ອີ່ມບໍ່ນີ້? ແໜ້ນຕຶບ. ຄັກແລ້ວບັດນີ້ເນາະ. ບໍ່ໄດ້ຫຼັບບໍ່ໄດ້ນອນ ເມື່ອຍເດ້ພີ່ນ້ອງເອີຍເນາະ. ໂອ້ ຊ່ວງເຮັດວຽກນີ້ກໍເມື່ອຍແຮງເດ້ ຊ່ວງມັນນີ້. ມື້ນີ້ແປກໆເນາະ ຄຶ້ມໆເນາະ ຄຶ້ມໆ ຄ້າຍໆຝົນຊິຕົກນະ. ບໍ່ກ່ຽວກັບໃສ່ແວ່ນເດ້ພີ່ນ້ອງເອີຍເນາະ ມັນຄຶ້ມອີ່ຫຼີ. ມື້ນີ້ມັນຄຶ້ມໆເດ້ ອາກາດມັນນະ. ອັນນີ້ນີ້ ເສື້ອອັນນີ້ນີ້ແມ່ນກວມໃສ່ຫົວໄດ້ເນາະ. ໂດຍ. ກວມມັດ ຮ້ອນເດ້. ຮ້ອນ ແບບແດດມັນແຮງ. ແດດມັນແຮງ. ມັນແບບມັນຮ້ອນໂພດ ເຈັບ. ພໍເສື້ອເນາະ ກຸມໜ້າ. ໃຜມາແລ້ວບໍ່? ຍັງບໍ່? ຍັງບໍ່ໄດ້ມາເນາະ. ໃຫ້ເພິ່ນມາ ຄິດວ່າຈັກຄົນມື້? ຮະ? ໃສ? ໂທ້ ປູກກ້ວຍເນາະ. ລົດຍັງທັນໄດ້ມາ ພີ່ນ້ອງເອີຍເນາະ. ເອົາ ເອົາ ຈັ່ງໃດລາວກໍໄປຕໍ່ ພີ່ນ້ອງເອີຍ. ໄປຊະ ດຽວບ່າວບຸນກໍຊິເຂົ້າໄປເຮືອນເຈືອງກ່ອນ ໄປເບິ່ງກ່ອນ ເພິ່ນຢູ່ຢູ່ບໍ່ເນາະ. ຈັ່ງໃດກໍພຸ້ນລະ ໄປ ສອນເນາະ. ໂດຍ ສະບາຍດີ. ໂດຍ ດຽວພໍ້ກັນໃໝ່ເຮົາເນາະ. ພັກນີ້ ຄັນວ່າເຈົ້າບໍ່ຢູ່ ເອົາໄດ້ບໍ່ນີ້? ເອົາໂລດ ກິນໂລດ. ເອົາເລີຍບໍ່? ໂດຍ. ບໍ່ໄດ້ຮ້າຍໃດ. ຊິຮ້າຍຫຍັງ ກິນໂລດ. ເອົາແທ້ໄດ໋ນີ້. ອີ່ຫຼີ ຂ້ອຍກໍເວົ້າແທ້. ຄັນເອົາໄປຂາຍເດ້? ບໍ່ຂາຍໄດ້. ຂາຍເອົາໄປຊື້ເຕີມນ້ຳມັນລົດນີ້ໄດ້ຢູ່ບໍ່? ໂອ້ ຊິຂາຍເຕີມໄດ້ນ້ຳມັນລົດ. 1,000 5,000 ນີ້ເອົາແລ້ວ. ໝົດນັ້ນ. ໝົດນັ້ນ ພໍດີ. ໂອ້ ບໍ່ໄດ້ ກ້າບໍ່ລົກເອົາເລີຍ. ບໍ່ໄດ້ ບໍ່ໄດ້ກິນແລ້ວບາດນີ້. ເອົາໂລດ ໂດຍ ເອົາກິນ. ເອົາເນາະ ໄດ້ເນາະ. ໂດຍ ໃສ່ກັບຫຍັງ ພັກລາວເບິ່ງ ງາມເລີຍເດ້ພີ່ນ້ອງເອີຍເນາະ. ມີລາຍການນີ້ແລ້ວ ເນາະ ເພື່ອລາບກ້ອຍເນາະ. ກ້ອຍຊອຍແຊນີ້ຫ້ວຍ ພໍດີມ່ວນເຂົ້າແລ້ວເດ້. ນີ້ພີ່ນ້ອງເອີຍ ແຊບເດ້ ຜັກຫອມນີ້ ຜັກກາດເນາະ. ນີ້ແຫຼະ ມີສວນຜັກດີກວ່າບໍ່ມີເດ້. ພໍໄດ້ ໂອ້ ຄັກໆ ໃສ່ຈຸໃສ່ແຈ່ວເດ້ນີ້ນະເນາະ. ປູກໝາກກ້ວຍແຫຼກະພີ່ນ້ອງເອີຍເນາະ. ບັນຍາກາດຄຶ້ມໆເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ກະລ່ຳລາເລີຍເດີພີ່ນ້ອງເອີຍ. ພົບເຈີກັນໃໝ່ ຂອບຄຸນຂອບຄຸນ. ວ້າວ ກ້ວຍສຸກເຄືອ. ໂອ້ ເຮີ້ຍ ເພິ່ນບໍ່ກິນບໍ່ເຮີ້ຍນະ. ໄປເບິ່ງປະ ຄືໃຫຍ່ຊີ້ນີ້. ເບິ່ງກ້ວຍກ່ອນພີ່ນ້ອງເອີຍ. ໂອ້ ເພິ່ນຕັດຖິ້ມເດ້ເຮີ້ຍ. ຮະ? ເພິ່ນຕັດຖິ້ມເດ້. ເພາະມັນຕັດມັນສຸກແລ້ວມັນຫຼົ່ນລົງ. ແມ່ນບໍ່? ກ້ວຍຜູ້ບ້ານເດ້ເນາະ. ຊອນນີ້ແຫຼະ. ຮະ? ແມ່ນບໍ່? ໂອ້ ນີ້ດິນນີ້ເນາະ. ດິນນີ້ເດ້ນີ້. ເພາະມັນສຸກແລ້ວມັນຫຼົ່ນລົງ. ໂອ້ ຄັກອີ່ຫຼີນີ້ເນາະ. ຕາເສຍດາຍເນາະ. ມັນຫຼົ່ນລົງເລີຍ. ຄືລາວຄືຢູ່ໃກ້ໆ ລາວຄືບໍ່ຂາຍ? ຫຼາຍໂພດແຫຼະບໍ່ຕິ. ຫຼາຍໂພດບໍ່? ໂອ້ ໃສ່ຢູ່ຢາ. ງາມນີ້ເນາະ. ຕຶງຄັກ. ຂາຍເຄືອ 20 ພັນໜຶ່ງໄດ້ນີ້ນະ. ເອີ ຍັງຊິແພງຊ້ຳເນາະ. ແມ່ນ ເຄືອ 20 ພັນເນາະ. ໄປຊະພີ່ນ້ອງ ໄປແລ້ວ ພົບເຈີກັນໃໝ່ ສະບາຍດີເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນເນາະ. ບາຍບາຍ.